ໃນວັນທີ 30 ເມສາ 2026 ນີ້, ກະຊວງປ້ອງກັນປະເທດ ໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານ ແລະ ຖອດຖອນບົດຮຽນການຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລາວ-ຣັດເຊຍ ສົກປີ 2025 ຫາ 2026 ໂດຍການເປັນປະທານຂອງສະຫາຍ ພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຊີ້ນຳວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລາວ-ຣັດເຊຍ ຢູ່ເມືອງວຽງໄຊ ປະຈຳສົກປີ 2025 ຫາ 2026 ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ ແລະ ຄະນະຮັບຜິດຊອບວຽກງານແຕ່ລະດ້ານຈາກກົມ, ຫ້ອງການ, ເຫຼົ່າຮົບວິຊາສະເພາະເຂົ້າຮ່ວມ. ສະຫາຍພັນເອກ ວິລະພົງ ໄຊຍະນິກອນ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຫົວໜ້າກອງເລຂາຊ່ວຍວຽກຄະນະຊີ້ນຳລວມ ໄດ້ພາດບົດສະຫຼຸບວຽກງານຮອບດ້ານການຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລາວ-ຣັດເຊຍ ສົກປີ 2025 ຫາ 2026. ຜ່ານການຈັດຕັ້ງປະຕິບັດວຽກງານແຕ່ລະດ້ານ ໄດ້ນຳໃຊ້ກຳລັງເຂົ້າສະໜາມທັງໝົດ 156 ສະຫາຍ, ປະກອບມີກຳລັງກວດກູ້ມິນສາກົນ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ 22 ສະຫາຍ, ກຳລັງກວດກູ້ລະເບີດເພື່ອມະນຸດສະທຳ ສູນ 523 ມີ 17 ສະຫາຍ, ກຳລັງເຫຼົ່າຮົບສ່ອງແສງ 51 ສະຫາຍ ແລະ ກຳລັງເຮັດໜ້າທີ່ຮັບປະກັນແຕ່ລະດ້ານ 45 ສະຫາຍ. ເຊິ່ງການກວດກູ້ພື້ນທີ່ຮ່ວມມືກັບກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍຢູ່ວຽງໄຊ ແຂວງຫົວພັນ ຈຳນວນສາມສະໜາມ, ມີເນື້ອທີ່ທັງໝົດ 38.2 ເຮັກຕາ, ແມ່ນຢູ່ໃນເຂດສູງເນີນ ແລະ ຕິດຈອດກັບພື້ນທີ່ທຳການຜະລິດກະສິກຳຂອງເມືອງ ແລະ ບ້ານເຮືອນປະຊາຊົນ. ຕະຫຼອດໄລຍະເວລາ 5 ເດືອນ, ກຳລັງຂອງສອງກະຊວງປ້ອງກັນປະເທດລາວ-ຣັດເຊຍ ໄດ້ຮ່ວມກັນກວດກູ້ລະເບີດໃນສອງສະໜາມ, ສາມາດກວດກູ້ສຳເລັດໄດ້ເນື້ອທີ່ທັງໝົດ 20.13 ເຮັກຕາ, ສາມາດກວດພົບລູກລະເບີດທັງໝົດ 461 ລູກ, ພົບເສດສະເກັດ 31.001 ຊິ້ນສ່ວນ, ເສດໂລຫະຕ່າງໆ 107.923 ຊິ້ນສ່ວນ ແລະ ໄດ້ທຳລາຍລະເບີດທັງໝົດ 60 ຄັ້ງ, ຈຳນວນ 461 ໜ່ວຍ. ໃນນີ້ມີບອມບີ BLU-26 ຈຳນວນ 91 ໜ່ວຍ, ບອມບີ BLU-24 ຈຳນວນສາມໜ່ວຍ, ບອມບີ BLU-66 ຈຳນວນໜຶ່ງໜ່ວຍ, ສຳພາວຸດ 365 ລູກ. ໂດຍການຮ່ວມກັບເພື່ອນຣັດເຊຍແລກປ່ຽນປະສົບການ ແລະ ບົດຮຽນກັນທຸກຄັ້ງ, ຜ່ານການຈັດຕັ້ງປະຕິບັດການທຳລາຍລະເບີດແຕ່ລະຄັ້ງມີຄວາມປອດໄພ. ຕະຫຼອດການປະຕິບັດວຽກງານກວດກູ້ລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ຢູ່ເມືອງວຽງໄຊ ສົກປີ 2025 ຫາ 2026 ຄະນະຊີ້ນຳ ແລະ ຄະນະຮັບຜິດຊອບແຕ່ລະດ້ານ ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງ, ນຳພາແນວຄິດຂອງພະນັກງານນັກຮົບ, ກຳແໜ້ນແນວທາງນະໂຍບາຍຂອງພັກ, ກຳແໜ້ນຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຄວາມບຸກບືນຫ້າວຫັນ, ເຮັດສຳເລັດໜ້າທີ່ການເມືອງເປັນຢ່າງດີ ຕາມການມອບໝາຍຂອງຂັ້ນເທິງ, ເຮັດໃຫ້ວຽກງານກວດກູ້ ແລະ ທຳລາຍລະເບີດເພື່ອມະນຸດສະທຳລາວ-ຣັດເຊຍ ສົກປີ 2025 ຫາ 2026 ທີ່ເມືອງວຽງໄຊ ແຂວງຫົວພັນຄັ້ງນີ້ ສຳເລັດໄປຕາມແຜນການ ແລະ ໄດ້ຮັບຄວາມປອດໄພ 100 ສ່ວນຮ້ອຍ. ໂອກາດນີ້ ສະຫາຍພົນຕີ ກົງທອງ ສຸຂະວົງ ໄດ້ມີຄຳເຫັນຊີ້ນຳຕໍ່ຄະນະຮັບຜິດຊອບແຕ່ລະພາກສ່ວນ. ກ່ອນອື່ນໝົດ, ສະຫາຍໄດ້ຍ້ອງຍໍຊົມເຊີຍຕໍ່ວຽກງານທີ່ສາມາດປະຕິບັດໄດ້ໃນຂອບວຽກງານການກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳໃນໄລຍະຜ່ານມາ. ເຫັນໄດ້ວ່າ ຄະນະຮັບຜິດຊອບແຕ່ລະດ້ານ ໄດ້ສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດ, ຊີ້ນຳນຳພາອ້າຍນ້ອງທີ່ປະຈຳຢູ່ພາກສະໜາມ ເຮັດສຳເລັດໜ້າທີ່ຕາມແຜນການ, ໄດ້ຮັບຄວາມປອດໄພດີ. ພ້ອມທັງເນັ້ນໜັກໃຫ້ແຕ່ລະພາກສ່ວນຄົ້ນຄວ້າປຶກສາຫາລື, ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອສືບຕໍ່ປະຕິບັດໜ້າທີ່ເຄື່ອນໄຫວວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ໃນສົກປີ 2026 ຫາ 2027 ໃຫ້ສຳເລັດໄປຕາມແຜນການ.